ວັນທີ 16 ກັນຍາ 2025 ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ໄດ້ປາຖະກະຖາວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ 13 ສິງຫາ 1950 ຫາ 13 ສິງຫາ 2025 ແລະ ວັນຍຶດອຳນາດ 23 ສິງຫາ ຄົບຮອບ 80 ປີ ເປັນປະທານ ແລະ ປາຖະກະຖາໂດຍ ພົນຈັດຕະວາ ສາຍຂອງ ເພັດສະວົງ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມີຄະນະກົມ, ຫ້ອງ ແລະ ໂຮງຮຽນ, ນາຍ ແລະ ພົນຕຳຫຼວດອ້ອມຂ້າງກົມໃຫຍ່ການເມືອງເຂົ້າຮ່ວມ. ພົນຈັດຕະວາ ສາຍຂອງ ເພັດສະວົງ ໄດ້ຍົກໃຫ້ເຫັນເຖິງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງແນວລາວສ້າງຊາດ, ນັບແຕ່ແນວລາວອິດສະຫຼະຈົນເຖິງແນວລາວຮັກຊາດ ແລະ ປັດຈຸບັນແມ່ນແນວລາວສ້າງຊາດ, ແຕ່ລະໄລຍະຜ່ານຂະບວນການວິວັດແຫ່ງການຕໍ່ສູ້ອັນຍືດເຍື້ອຍາວນານ ເພື່ອປົດປ່ອຍປະເທດຊາດ ແລະ ເຕົ້າໂຮມທຸກກຳລັງປະຕິບັດສອງໜ້າທີ່ຍຸດທະສາດ ກໍຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ເພື່ອພາລະກິດອັນປ່ຽນແປງໃໝ່. ພ້ອມນັ້ນຍັງໄດ້ເນັ້ນໜັກເຖິງບົດບາດສຳຄັນແນວລາວສ້າງຊາດ ໃນການສ້າງຄວາມສາມັກຄີປອງດອງທົ່ວປວງຊົນລາວບັນດາເຜົ່າ ເພື່ອສືບຕໍ່ສ້າງສາພັດທະນາປະເທດຊາດໃຫ້ກ້າວໄປສູ່ຄວາມຈະເລີນຮຸ່ງເຮືອງ. ສຳລັບມູນເຊື້ອວັນຍຶດອຳນາດໃນວັນທີ 23 ສິງຫາ 1975 ພາຍຫຼັງພັກປະຊາຊົນປະຕິວັດລາວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ມີນາ 1955 ໄດ້ນຳພາປະຊາຊົນລາວບັນດາເຜົ່າດຳເນີນການຕໍ່ສູ້ພວກຈັກກະພັດທີ່ມີຄວາມດຸເດືອດຂ້ຽວຂາດ ແລະ ຫຍຸ້ງຍາກລຳບາກຂອງການປະຕິວັດໃນປະເທດເຮົາ, ແຕ່ພວກເຮົາກໍສາມາດຍາດໄດ້ໄຊຊະນະຢ່າງພິລະອາດຫານ ແລະ ສະຫງ່າຜ່າເຜີຍໃນຫຼາຍບັ້ນຮົບ, ຈົນມາຮອດວັນທີ 23 ສິງຫາ 1975 ຊາວນະຄອນຫຼວງວຽງຈັນຫຼາຍໝື່ນຄົນໄດ້ໂຮມຊຸມນຸມເພື່ອຕ້ອນຮັບການປະກາດສ້າງຕັ້ງອຳນາດການປົກຄອງປະຕິວັດ, ເຊິ່ງໄດ້ຢັ້ງຢືນວ່າລະບົບການປົກຄອງປະຕິວັດທັງໝົດແຕ່ລະຂັ້ນແຂວງ, ນະຄອນຫຼວງ ລົງມາຮອດຮາກຖານ ໄດ້ຮັບການສ້າງຕັ້ງຂຶ້ນ. ການປາຖະກະຖາໃນຄັ້ງນີ້ ເພື່ອເປັນການສຶກສາອົບຮົມການເມືອງແນວຄິດ ແລະ ປູກຈິດສຳນຶກໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດໄດ້ຮັບຮູ້ເຂົ້າໃຈ ເຊື່ອມຊຶມຕໍ່ເຫດການປະຫວັດສາດທີ່ສຳຄັນຂອງຊາດ, ເພື່ອພ້ອມກັນເສີມຂະຫຍາຍມູນເຊື້ອອັນດີງາມ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ຈົງຮັກພັກດີຕໍ່ພັກ, ລັດ, ພ້ອມເຮັດສຳເລັດທຸກໜ້າທີ່ວຽກງານທີ່ໄດ້ຮັບການມອບໝາຍ.